ຄົນເບິ່ງຄລິບນີ້ເນາະ. ວິທີທີ່ສະຫຼາດຂອງລັດຖະບານລາວກໍຄືສົ່ງແຮງງານລາວໄປຂາຍແຮງຢູ່ຕ່າງປະເທດເນາະ ໂດຍທີ່ວ່າໃຫ້ແຮງງານເຫຼົ່ານີ້ຫາເງິນເຂົ້າປະເທດ ໂດຍທີ່ວ່າບໍ່ຕ້ອງສົ່ງອອກສິນຄ້າໃດໆທັງສິ້ນເນາະ ໄດ້ເງິນຕາເຂົ້າປະເທດແບບສະບາຍໆ. ອ້າວ ຜີບ້າເອີຍ ມຶງໄດ້ມາໃສອີກ? ລັດຖະບານສົ່ງແຮງງານໄປຂາຍແຮງ ແລ້ວເອົາເງິນມາເຂົ້າປະເທດ. ແຮງງານກໍໄປຫາເງິນ ກໍຫາເງິນເຂົ້າກະເປົາ ສົ່ງເມືອໃຫ້ພໍ່ໃຫ້ແມ່ເຂົາ ມັນເປັນບ້າແຮງບໍ່ປອບ. ຊິເວົ້າໃຫ້ຟັງເນາະ ພວກແຮງງານລາວທີ່ໄປຂາຍຢູ່ຕ່າງປະເທດເນາະ ທີ່ເຂົາສົ່ງເງິນກັບບ້ານເງິນຕາເນຍກັບປະເທດເນາະ ກໍເຮັດໃຫ້ລັດຖະບານລາວນີ້ດີໃຈແຫຼະເນາະ ເພາະວ່າມີເງິນໝູນວຽນພາຍໃນປະເທດ ມີເງິນໝູນວຽນໃນທະນາຄານ ເພື່ອທີ່ຈະເອົາເງິນພວກນີ້ນະ ເງິນຕາພວກນີ້ໄປໃຊ້ໜີ້ ໄປໃຊ້ໜີ້ ເພາະວ່າເຈົ້າໜີ້ເຂົາບໍ່ເອົາເງິນກີບເນາະ ຕ້ອງເອົາເງິນຕາຕ່າງປະເທດ ປະເທດອື່ນນີ້ໄປແລກເອົາເງິນດອນລາ ເງິນຢວນເນາະ. ຖ້າຫາກສັນຍາເປັນເງິນຢວນກໍຕ້ອງຈ່າຍເປັນເງິນຢວນ ສັນຍາເປັນເງິນດອນລາກໍຕ້ອງຈ່າຍເປັນເງິນດອນລາເນາະ. ເງິນພວກນີ້ແຫຼະມັນຄ້ຳຈຸນເສດຖະກິດ ບໍ່ໃຫ້ເງິນກີບນີ້ມັນເຟີ້ເກີນໄປເນາະ. ເລື່ອງສ່ຳນີ້ເຈົ້າຍັງຄິດບໍ່ໄດ້ເນາະ ວິຊາການຄວາມຮູ້ອີ່ຫຍັງເຈົ້າກໍບໍ່ມີ. ໂອ້ຍ ປານນັ້ນຢາກເອົາມາລົງຂ່າວ ຢາກມາວ່າໃຫ້ຄົນອື່ນຈັ່ງຊັ້ນຈັ່ງຊີ້. ໂອ້ຍ ຕາຍແລ້ວ.